ຕອນນີ້ແມ່ນຢູ່ສະຖານີລົດໄຟເມືອງມຸນເຊັນ ມາບຸນເທດສະການອົກເຕີເບີເຟສ. ບຸນເທດສະການອົກເຕີເບີເຟສນີ້ກໍມີຊື່ສຽງໂດ່ງດັງໄປທົ່ວ. ຢູ່ເມືອງລາວກໍຍັງມີອົກເຕີເບີເຟສທີ່ເພິ່ນຈັດຂຶ້ນລະຫວ່າງສະຖານທູດເຢຍລະມັນກັບບໍລິສັດເບຍລາວ ເພິ່ນໄດ້ຮ່ວມກັນຈັດຂຶ້ນປີ. ຂີ່ລົດໄຟມາແຕ່ເຮືອນມາຮອດມຸນເຊັນປະມານ 2 ຊົ່ວໂມງ. ຕອນນີ້ກໍຢູ່ສະຖານີລົດໄຟ ກໍຊິຍ່າງອອກໄປສະຖານທີ່ບ່ອນເຮັດບຸນ. ໃນຄລິບນີ້ກໍຊິບໍ່ໄດ້ເວົ້າ ບໍ່ໄດ້ບັນລະຍາຍຫຍັງຫຼາຍ ຂໍໃຫ້ທ່ານຜູ້ຊົມໄດ້ເບິ່ງຮູບ ໄດ້ຟັງສຽງເປັນອໍຣິຈິນານ ສຽງສົດໆເລີຍ. ບໍ່ມີການຕັດຕໍ່ ບໍ່ມີການແປງສຽງ ມັນໄດ້ ມີຄົນຫຼາຍ ແບບ ໄປຫາກິນ ສົດໆ ເຂົ້າເຊົ້າ ໃນເມືອງກໍເປີດໝົດ. ໃຈກາງເມືອງມຸນເຊັນ ໄປທາງນີ້ມັນໄປອັນບານໂຮບເນາະ ສະຖານີລົດໄຟ. ກຳລັງຍ່າງໄປໃສນີ້? ລູກວ່າບໍ່ຈຳເປັນເບິ່ງ ເອົາມາໃກ້ໆ ຢາກຕົວເອງມັນໄດ້ຕົວເອງ. ກຳລັງຍ່າງໄປບ່ອນເຂົາຈັດງານອັນອົກເຕີເບີເຟສຕອນນີ້ນະ. ອອກຈາກບານໂຮບໄປ ຄືເປັນປະມານສອງປ້າຍລົດເມນີ້ລະ ແມ່ນບໍ່? ມັນຊັ້ນໃດເມື່ອກີ້ນີ້ ມັນຂຽນນະ ຂຶ້ນໄປເລີຍນະ. ຕອນນີ້ແມ່ນຢູ່ສະຖານີລົດໄຟໃຕ້ດິນ ເໝາະກັບບ່ອນຈັດສະຖານທີ່ບ່ອນເຮັດບຸນ. ໃຫຍ່ຂອງມຸນເຊັນ. ໄປ ຍ່າງຕໍ່ໄປ ເດີນໜ້າ ເດີນໜ້າ. ໃຫ້ເປັນມືກ້ອງເລີຍຊະ ແມ່ໄປຕັດເອົາເອງ. ຕ້ອງໃຊ້ລໍ້ມາແກ່ເບຍເຂົ້າໄປຢູ່ໃນງານ ເປັນປະເພນີເຂົາ. ງານນີ້ມີຈຸດພິເສດ ເພິ່ນວ່າຄົນນັ້ນເກືອບວ່າທຸກຄົນເຂົາໃສ່ຊຸດປະຈຳຊາດເຂົາ ປະຈຳລັດ ລັດບາເຢິນ ພວກນຸ່ງກະໂປງ ແລ້ວກະໃສ່ໂສ້ງຂາສັ້ນໆ ໃສ່ເສື້ອປະຈຳ ທຣາດິຊະແນນ ປະຈຳປະເພນີເຂົາ. ໄປສັງເກດເບິ່ງຢູ່ໃນງານນີ້ ພວກ ຄັນວ່າຕອນນີ້ເປັນຕອນທ່ຽງ ຍັງມີຄົນຫຼາຍປານນີ້. ຄັນວ່າຕົກໄປກັບແລງໆ ຄ່ຳໄປແຮງຄົນຊິຫຼາຍ. ຕອນກັບຄືນໄປຫັ້ນ ຂອງຂ່າວບອກວ່າມີຄົນເຂົ້າງານບຸນໂຕນີ້ 3.4 ລ້ານຄົນໃນມື້ນີ້. Das sind wir noch nicht fertig, Freunde. Natürlich wieder geht noch mehr, Freunde. Zeig mal her, dann nehmen wir die Kiste auch hier. Dann nehmen wir den Teller noch mal ein bisschen schneller. ເຊີນເດີທ່ານຜູ້ຊົມ ມາທ່ຽວມາຊົມໄປພ້ອມໆກັນນີ້ແຫຼະ. ກໍກວ້າງຫຼາຍ ໃຫຍ່ຫຼາຍ ຍ່າງຈົນເມື່ອຍພຸ້ນແຫຼະ. ເຂົາເຮັດແບບຄອນເຊັບຫວາ ຮ້ອງເພງຫວາ. ແມ່ນຕິ ຍ່າງໄປມົ້ວໆ ໝູ່ເດີ. ເປັນຄອນເຊັບຮ້ອງເພງ. ມືດ. Haben wir mal geschaut zusammen. Das waren so Lehrer und die haben so ein Sozialexperiment gemacht. Ja, aber gut, wir haben irgendwann übertrieben. It looks like that. ຕົວໃຫຍ່ຂະໜາດເນາະ. ລອງໄປໝໍຂາມັນດີດເດ້. ຕົວໃຫຍ່ຂະໜາດເລີຍ. ຕົວໃຫຍ່ເນາະ. Niente le cose dietro, eh. ຍັງມີຕອນທີສອງເດີ ຢ່າລືມເຂົ້າເບິ່ງເຂົ້າຊົມຕອນທີສອງຕໍ່. ຖ້າໃຜມັກ ໃຜຖືກໃຈ ກົດໄລກົດແຊແດ່ ກົດຊັບສະໄຄຣບ໌ແດ່ ເພື່ອເບິ່ງຕອນຕໍ່ໄປ ກະດິ່ງພ້ອມ ໃຈ.